ໃນລະຫວ່າງວັນທີ 14 ຫາ 15 ກໍລະກົດ 2025 ຄະນະຜູ້ແທນກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ນຳໂດຍສະຫາຍພັນເອກ ໂລເຊນໂກ ອາເລັກເຊ ຮອງຫົວໜ້າກົມອົບຮົມທະຫານເຂດຕາເວັນອອກ ກອງທັບສະຫະພັນຣັດເຊຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເສີມຂະຫຍາຍການພົວພັນຮ່ວມມືຍຸດທະສາດລະຫວ່າງສອງກອງທັບລາວ-ຣັດເຊຍ ບົນພື້ນຖານຄວາມສະເໝີພາບ, ການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດ, ໂດຍໃຫ້ກຽດຕ້ອນຮັບຢ່າງອົບອຸ່ນຂອງສະຫາຍພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະຝ່າຍລາວ. ໃນໄລຍະການຢ້ຽມຢາມເຮັດວຽກ, ສອງຝ່າຍໄດ້ປຶກສາຫາລືຮ່ວມກັນກ່ຽວກັບການຮ່ວມມືດ້ານຄວາມໝັ້ນຄົງ. ທັງສອງຝ່າຍໄດ້ເອກະພາບ ແລະ ຕົກລົງກັນສືບຕໍ່ຈັດຕັ້ງການຝຶກຊ້ອມຂັ້ນຍຸດທະວິທີຮ່ວມກັນພາຍໃຕ້ລະຫັດ ລາໂລສ 2025 ແລະ ຍຶດໝັ້ນຕໍ່ຄຳຂວັນທີ່ວ່າ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ເຊິ່ງຈະຈັດຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີ 2025 ນີ້. ໂອກາດດັ່ງກ່າວ, ສະຫາຍພັນໂທ ອະນຸສິດ ຊູວົງສະຫວັດ ຮອງຫົວໜ້າພະແນກຍຸດທະວິທີ ກົມອົບຮົມ ກົມໃຫຍ່ເສນາທິການກອງທັບ ໃນນາມຄະນະຮັບຜິດຊອບເນື້ອໃນ ໄດ້ຂຶ້ນລາຍງານການກະກຽມຮອບດ້ານໃນການຝຶກຊ້ອມດັ່ງກ່າວ ໃຫ້ຝ່າຍຣັດເຊຍຮັບຊາບ ແລະ ໄດ້ຮ່ວມກັນແລກປ່ຽນຄຳເຫັນ ພ້ອມທັງເອກະພາບຄືນ ກ່ຽວກັບເນື້ອໃນ ແລະ ວິທີການຝຶກຊ້ອມ, ລວມທັງວຽກງານຮັບປະກັນຮອບດ້ານ ແລະ ການເຄື່ອນໄຫວກິດຈະກຳຮ່ວມກັນທາງດ້ານສິລະປະ, ວັດທະນະທຳ, ກິລາ ແລະ ທ່ອງທ່ຽວ ຕະຫຼອດໄລຍະການຝຶກຊ້ອມຮ່ວມກັນ. ການເດີນທາງຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນ ແລະ ມີຄວາມໝາຍຢ່າງຍິ່ງ ໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຣັດເຊຍ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງ ແລະ ກ້າວເຂົ້າສູ່ລວງເລິກ. ທັງເປັນການຍົກສູງຂີດຄວາມສາມາດແຫ່ງການສຳພັນສູ້ຮົບລະຫວ່າງສອງກອງທັບລາວ-ຣັດເຊຍ, ຣັດເຊຍ-ລາວ, ກຽມພ້ອມປະກອບສ່ວນໃນການປົກປັກຮັກສາສັນຕິພາບ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ.